5 ໂມງ ໄດ້ເວລາແລ້ວເນາະ 1 ໂມງ ໃກ້ຊິຮອດ 1 ໂມງແລ້ວ ເພິ່ນກໍຊິໄດ້ເຄື່ອນສົບອອກຈາກອັນນັ້ນ ເຮືອນຊານເພິ່ນເນາະ ເພາະວ່າຊິໄດ້ເຄື່ອນສົບໄປຢູ່ສຸສານຢູ່ຫຼັກ 4 ເດີ ເພາະວ່າຢູ່ສຸສານຢູ່ບ້ານເພິ່ນນີ້ນະ ນ້ຳຖ້ວມ ນ້ຳຖ້ວມໄປບໍ່ໄດ້ໝົດ ຢູ່ບ້ານຖ້ຳເມືອລວມມື້ນີ້ນະ ມີຢູ່ສາມສົບ ສາມສົບຊິໄດ້ປົງມື້ດຽວກັນນີ້ລະ ອາດຊິໄດ້ເອົາໄປໝ່ອງດຽວໝົດ ແລ້ວສຸສານຢູ່ບ້ານຖ້ຳນີ້ລະ ມັນຕິດກັບຕີນຜາເນາະ ມັນໃກ້ກັບແມ່ນ້ຳ ພາໃຫ້ນ້ຳມັນຖ້ວມ ຖ້ວມຂັງ ມາເບິ່ງມາແຍງ ມານຳກັນເດີ ມາມ້ຽນສົບສົ່ງສະການນຳກັນເດີ ນາທີສຸດທ້າຍເດີ ແມ່ເຖົ້າຜຸຍ ອາຍຸ 89 ປີຫັ້ນລະ ຜູ້ທີ່ວ່າໄມ້ຄົນທັບເພິ່ນນັ້ນລະເນາະ ຫາກໍຊິປົງມື້ນີ້ເດີ ຜູ້ໃດຢູ່ໃກ້ຢູ່ຄຽງແລ້ວກໍມາມ້ຽນສົບສົ່ງສະການນຳເພິ່ນເດີ ຢູ່ຫຼັກ 4 ເດີ. ເຈົ້າພາບເຈົ້າສະພາ ອັນທີ່ເອີຍ ອັນຍັງພໍໃນຍັງແຂງໃນເດີ ເອີຍ. ທັກທາຍສະບາຍດີພີ່ໆນ້ອງໆເນາະ FC ພາຍໃນ ຫຼືຕ່າງປະເທດ ມື້ນີ້ລະກໍເປັນມື້ໜຶ່ງອີກເນາະ ຝົນຕົກບໍ່ຢຸດບໍ່ຢ່ອນ ຫາກແຕ່ວ່າຈັ່ງໃດກໍຕາມເນາະ ທາງພໍ່ບ້ານປະເລາະກໍໄດ້ອອກມາບ້ານຖ້ຳເນາະ ວ່າຊິມາປົງສົບສົ່ງສະການຍາຍຜູ້ໄມ້ຄົນທັບຫັ້ນລະເນາະ. ເພິ່ນກໍເສຍຊີວິດແຕ່ດົນແລ້ວ ແຕ່ວ່າພາຍຫຼັງເພິ່ນເສຍຊີວິດແລ້ວ ເຂົາເຈົ້າກໍຢາກເອົາໄປ ແລ້ວບັດນີ້ມັນມີຄົນເສຍນຳຫຼັງອີກສອງເນາະ ເປັນສາມສົບ ແຕ່ວ່າຊິປົງມື້ດຽວກັນນີ້ລະ ໄປເບິ່ງນຳກັນເລີຍເນາະ ຕະແຄງຟ້ານອນຝົນໄປ ເຮັດແນວໃດ? ນີ້ເນາະ ທ່ານຜູ້ຊົມເອີຍ ກຳລັງມາຮອດບ້ານເພິ່ນແລ້ວເນາະ ຮອດບ້ານເພິ່ນແລ້ວກໍເປັນຄືຈັ່ງຊີ້ລະ ຖະໜົນຫົນທາງເຂົ້າເຮືອນເພິ່ນ ແຕ່ທາງບ້ານເພິ່ນກໍໄດ້ທາງຊີເມັນແລ້ວເນາະ ແລ້ວກໍເຂົ້າໄປເຮືອນເພິ່ນນີ້ກໍຢູ່ລາວໆປະມານນ້ອງ 50 ແມັດເນາະ ແລ້ວຊິຮອດເຮືອນບ່ອນແມ່ຕູ້ຜຸຍຫັ້ນລະເນາະ ທີ່ເສຍຊີວິດ ອັນນັ້ນສາເຫດໄມ້ຫັກທັບຫັ້ນເດີ ແລ້ວກໍການ ອັນນີ້ລະ ທາງໄປກໍລຸຍນ້ຳປ້ຳຂົວຊື່ໆ ແລ້ວນີ້ ນ້ຳກໍຖ້ວມທາງ ອັນນີ້ເດ້ ເຮືອນເພິ່ນ ນ້ຳຖ້ວມທາງ. ຮອດເຮືອນຜູ້ເພິ່ນ ຍາຍຜຸຍ ຍາຍຜຸຍເນາະ ຜູ້ເສຍຊີວິດນັ້ນລະ ແຕ່ວ່າເພິ່ນກໍເສຍດົນແລ້ວ ແຕ່ວ່າທາງຊຸມຊົນເນາະ ຊົນນະບົດເພິ່ນໄດ້ປະຕິບັດຕາມຮີດຕາມຄອງ ຫຼັງຈາກຍາຍຜຸຍເສຍແລ້ວ ເພິ່ນຍັງມີຄົນຕາຍນຳຫຼັງອີກເປັນສອງ ສອງແລ້ວກໍເປັນສາມເນາະ. ບັດນີ້ລະຮີດຄອງຂອງຊົນນະບົດເຮົານີ້ລະ ຢູ່ບ້ານຖ້ຳນີ້ລະ ເພິ່ນປະຕິບັດລະ ມັນຜູ້ໃດຕາຍກ່ອນລະຕ້ອງໄດ້ເອົາໄປລໍໄປຄຸມລະເນາະ ນຳຫຼັງເດີ ຜູ້ໃດຕາຍນຳຫຼັງລະເອົາໄປກ່ອນ ຜູ້ຕາຍວານມື້ຊືນນີ້ລະ ກໍຊິໄປມື້ນີ້ລະ ແຕ່ເອົາອອກກ່ອນ ເອົາອອກກ່ອນ ແຕ່ມື້ດຽວກັນນີ້ລະ ອັນນີ້ເພິ່ນໄດ້ປະຕິບັດຕາມຮີດມາແຕ່ກີ້ແຕ່ກ່ອນພຸ້ນລະເນາະ ແຕ່ບູຮານນະການພຸ້ນລະເດີ. ທາງພໍ່ບ້ານປະເລາະນີ້ກໍໄດ້ມາມ້ຽນສົບສົ່ງສະການ ເພື່ອມື້ເພິ່ນເສຍຊີວິດກໍໄດ້ມາມ້ຽນສົບກິນທານນຳເພິ່ນນີ້ລະ ເປັນມື້ນີ້ລະໄດ້ມາປົງສົບເດີ. ຝົນກໍຕົກ ທ່ານຜູ້ຊົມເອີຍ. ຫຼານ ຄົນໂອບວດ ຄົນໂອຂາວ ທີ່ເຂົາເຈົ້າພາໃຫ້ໄປຂຶ້ນລົດ 2047 ເດີ ພີ່ນ້ອງເອີຍ ໄປເລີຍລູກເອີຍ ນີ້ອອກໄປແລ້ວນີ້ ລົດ 2047 ເຂົ້າເດີເນາະ ໄປເລີຍຫຼ້າເອີຍ ແມ່ເຖົ້າ ລົດໄປນອກທາງ. ອັນນີ້ລະເປັນນັ້ນເດີ ສົບຂອງແມ່ເຖົ້າຜຸຍເດີ ຜູ້ທີ່ວ່າໄມ້ຄົນທັບຫັ້ນນະເນາະ ໄມ້ໄຮໃຫຍ່ ໄມ້ໂພສີໃຫຍ່ນັ້ນລະ ຫັກທັບເພິ່ນນັ້ນລະ ເພິ່ນຫາກໍຊິປົງມື້ນີ້ເດີ ເພາະວ່າຫຼັງຈາກເພິ່ນເສຍແລ້ວ ມັນມີຄົນເສຍນຳຫຼັງອີກ ແລ້ວກໍເລີຍບໍ່ໄດ້ໄປເນາະ. ເພິ່ນປະຕິບັດຕາມຮີດຄອງເກົ່າຄອງເດີມເນາະ ຜູ້ໃດຕາຍ ນຳຫຼັງ ລະໃຫ້ເອົາໄປກ່ອນ. ຜູ້ໃດຕາຍກ່ອນລະໃຫ້ໄປນຳຫຼັງ ຄືແມ່ເຖົ້ານີ້ລະ ເສຍຊີວິດກ່ອນໝູ່ ໄດ້ຫຼາຍມື້ແລ້ວເນາະ ຕ້ອງໄດ້ໃຫ້ຜູ້ເສຍຊີວິດນຳຫຼັງນີ້ລະໄປກ່ອນ ໄປໂຮມ ໄປໂຮມ. ສົບເພິ່ນອອກມາແລ້ວ ສົບອອກມາແລ້ວ ເພິ່ນກະໄດ້ເອົາມາບຳເພັນກຸສົນໄວ້ເຮືອນນ້ອງສາວ ນ້ອງສາວຫຼ້າເພິ່ນ ແຕ່ວ່າເຮືອນເພິ່ນລະຢູ່ ບ່ອນເພິ່ນເສຍຊີວິດລະຢູ່ນີ້ ຢູ່ນີ້ ເອົາສົບນີ້ຂຶ້ນມາໄວ້ຢູ່ເຮືອນນ້ອງສາວຫຼ້າເພິ່ນ. ໃຫ້ແມ່ເຖົ້າໄປດີສົມສຸກເດີ ຂຶ້ນສະຫວັນຊັ້ນຟ້າ. ເອົາພາໂນ້ນ ເອົາໂນ້ນຂຶ້ນໂນ້ນອອກມາເລີຍ ເດີ ພາ ກຳລັງກະກຽມເດີ ກຳລັງກະກຽມຊິເຄື່ອນສົບອອກຈາກຄອບຄົວເຮືອນຊານເພິ່ນເນາະ ໄປສູ່ຢູ່ສຸສານ ຈຳ ສູ່ສຸສານຫຼັກ 4. ໄປເບິ່ງໄປຊົມນຳກັນເນາະ ມາມ້ຽນສົບສົ່ງສະການນຳດຽວເດີ ຜູ້ໃດຮູ້ເຫັນທັງຄລິບທັງຊ່ອງຂອງເພິ່ນ. ກຳລັງເຄື່ອນສົບອອກມາເດີ ທາງກໍລຳບາກລຳບົນເນາະ. ອັນນີ້ມັນລົດຄັນທີແລກນີ້ເປັນລົດຂອງຫຼວງພໍ່ເນາະ ຄັນທີສອງລະເປັນລົດຂອງແມ່ຂາວ ແມ່ພໍ່ອາຈານ ລະແມ່ນຂຶ້ນລົດຕູ້ອອກກ່ອນເນາະ. ກຳລັງມາຢູ່ນີ້ລະເປັນລົດແມ່ຂາວ ແລ້ວກະເຄື່ອງສຳພາລະເນາະ ເຄື່ອງເຮືອນຂອງຊານເພິ່ນລະ ສິ້ນຜ້າໜ້າແພທີ່ວ່າລູກຫຼານເອົາໃຫ້ເພິ່ນ. ສຸດທ້າຍພຸ້ນລະແມ່ນ ສຸດທ້າຍລະແມ່ນເປັນລົດບັນຈຸຫໍພະເມນເດີ ຫໍພະເມນ ຫໍພະເມນ. ທາງໄປກໍລຳບາກລຳບົນເດີ ມີແຕ່ນ້ຳ ມີແຕ່ນ້ຳ. ເຂົ້າເຮືອນເຂົ້າຊານເພິ່ນນີ້ກໍລຳບາກ ໃຫ້ໄດ້ ຍາກເທົ່າໃດກໍໄດ້ ອົດສາພະຍາຍາມເນາະ ໃຫ້ໄດ້ມັນເກີດແລ້ວ ໄດ້ເຮັດຕາມຮີດຕາມຄອງ. ຜູ້ໃດຕາຍກ່ອນກໍຕ້ອງໄດ້ເອົາໄປນຳຫຼັງ ຜູ້ໃດຕາຍນຳຫຼັງເອົາໄປກ່ອນ. ສອງສົບເອົາໄປກ່ອນແລ້ວ ອັນນີ້ລະສົບຫໍພະເມນເພິ່ນເດີ ນີ້ລະ. ໄດ້ມາຮອດມາເຖິງແລ້ວເດີ ໄດ້ມາຮອດມາເຖິງສຸສານຢູ່ຫຼັກ 4. ມື້ນີ້ນະມັນລະມີຢູ່ສາມສົບເດີ ສາມສົບ ສາມສົບ. ຜູ້ໜຸ່ມກໍມີ ຜູ້ໜຸ່ມຜູ້ໜຶ່ງ ຜູ້ເຖົ້າສອງ ມາໂຮມດຽວຢູ່ໝ່ອງດຽວໝົດ. ພໍ່ບ້ານພໍ່ເລາະ ບໍ່ເຄີຍຮູ້ເຄີຍເຫັນເນາະ. ອັນນີ້ລະເນາະ ທ່ານຜູ້ຊົມເນາະ ເພິ່ນວ່າຄວາມຕາຍນີ້ເນາະ ມັນແຂນຄໍສູ່ບັນຍ່າງ ເພິ່ນວ່າ ມັນບໍ່ເລືອກຊັ້ນວັນນະ ໜຸ່ມກໍຕາຍ ເຖົ້າກໍຕາຍ ທຸກກໍຕາຍ ຮັ່ງກໍຕາຍເນາະ ຝົນຕົກຢູ່ກໍຕາຍ ແດດຮ້ອນກໍຕາຍ ແທ້ເຖິງຂັ້ນເຖິງຂັ້ນ. ນີ້ເພິ່ນກຳລັງນິມົນເນາະ ເພິ່ນນິມົນຄູບາຍາພໍ່ເນາະ ໄປໃຫ້ບຸນຜູ້ທີ່ວ່າມາກ່ອນ ໄປວ່າຮັບມາຍັງເຄື່ອງຜ້າໄຕ ຫຼື ຜ້າບັງສະກຸນເນາະ. ອັນນີ້ລະເປັນສົບແມ່ເຖົ້າເດີ ສົບແມ່ເຖົ້າຜຸຍ ທີ່ວ່າອຸບັດຕິເຫດເນາະ ໄມ້ໂພຫັກທັບເດີ. ນີ້ລະເດີ ຮອບເພິ່ນລະຕາຍກ່ອນໝູ່ເດີ ເສຍຊີວິດກ່ອນໝູ່ ໄດ້ມານຳຫຼັງໝູ່ເດີ ໄດ້ມານຳຫຼັງໝູ່. ນີ້ລະຮອດສຸສານຈອມທອງແລ້ວ. ໂອ້ຍ ຝົນກໍຕົກ ຝົນກໍຕົກ ຝົນຕົກ. ດຽວສຳລັບຄອບຄົວຕັ້ງສາສະຖາບັນຍັງ ດຽວຕະຫຼອດມາ ມະຫາຍັງໄດ້ສຶກສາອົບຮົມລູກຫຼານ ເຂົ້າສຶກສາຮ່ຳຮຽນ ອະນຸລັກຮີດຄອງປະເພນີ ໃຫ້ລູກຫຼານມີຄວາມສາມັກຄີເປັນຈຸດແກ່ແນວ ພ້ອມທັງເຄົາລົບລະບຽບກົດໝາຍຂອງບ້ານເມືອງເປັນຢ່າງດີ. ສະຫາຍນາງເຕັມໄພ ໄດ້ ອັນນີ້ຜູ້ທີສອງເດີ ອັນນີ້ມັນສົບຜູ້ທີສອງເດີ ໃນຂອບເຂດບ້ານຂອງຕົນເອງ ກໍຄືບ້ານໃກ້ຄຽງ ເຊິ່ງເປັນລູກຫຼານຍາດພີ່ນ້ອງ ລູກເພື່ອນນັກຮຽນ ກ້ທຸກໃຈສະບາຍ ພະຍາດເຂົ້າໄປບຽດ. ຜູ້ນີ້ລະເປັນສົບຜູ້ທີສາມເດີ ຢູ່ບ້ານດຽວກັນໝົດເດີ ບ້ານຖ້ຳໝົດເດີ. ຜູ້ທີໜຶ່ງລະແມ່ນລະ ອັນນັ້ນແມ່ເຖົ້າຜຸຍເນາະ ອາຍຸເພິ່ນກໍ 89 ປີ. ແລະຜູ້ທີສອງກໍເປັນຜູ້ຍິງອີກເນາະ ຜູ້ທີສາມກໍເປັນຜູ້ຍິງ. ມີສາມສົບບ້ານດຽວກັນເດີ ບ້ານດຽວ ບ້ານດຽວ ບ້ານຖ້ຳ ເມືອງທ່າແຂກ ແຂວງຄຳມ່ວນ. ນາມະຮູປັງ ທຸກຂັງ ອະນິດຈັງ ອະນັດຕາ ນະສຸຕິ ອະສຸພັງ ກາຍະກຳມະຖານັງ ພາເວຕິ ອະນິດຈາວະ. ຝົນນີ້ ໂອ້ ຄຳພໍ່ຄູບາບໍ່ເປັນເດ້ເຮີ້ຍ. ນັ່ງຫັ້ນແລ້ວ ນີ້ເຝົ້າຢາກ ຖ້າຄູບາເພິ່ນຮັບສາກ່ອນ. ໂອ້ ອົງຍາທາດໃຫຍ່ປານນີ້ກໍໄດ້ເນາະ. ຕັ້ງໃຫ້ຍາທາດໃຫຍ່ປານນີ້ຫັ້ນ ຕຽມມັນເອົາຫົວນະ. ຄັນບໍ່ມີຢາງຄືບໍ່ໄໝ້ ບໍ່ມີຢາງເນາະ. ສາມສົບ. ທ່ານຜູ້ຊົມເອີຍ ການມ້ຽນສົບສົ່ງສະການເນາະ ຂອງຍາຍຜຸຍ ທີ່ວ່າໄມ້ລົ້ມທັບເພິ່ນນັ້ນລະ ແລ້ວກະຈາກຫັ້ນມາກະໄດ້ມີຜູ້ເສຍຊີວິດນຳຫຼັງເພິ່ນອີກສອງສົບ ແຕ່ເສຍດ້ວຍພະຍາດ. ມື້ນີ້ກະໄດ້ມາມ້ຽນສົບສົ່ງສະການຢູ່ສຸສານຫຼັກ 4 ເປັນທີ່ຮຽບຮ້ອຍແລ້ວເດີ. ດຽວນີ້ກະຝົນກະໜ່ຳລົງມາບໍ່ໄດ້ຢ່າບໍ່ໄດ້ເຊົານີ້ລະ. ໂຕນີ້ລະຄືຊິວ່າອາດຈະໄໝ້ຢູ່ເນາະ ແຕ່ລະຍັງສອງອັນນັ້ນລະຈັກຊິໄໝ້ຫຼືບໍ່. ເພາະວ່າຝົນຕົກ ຕົກແທ້ຕົກວ່າ ມື່ນຫູມື່ນຕາກໍບໍ່ໄດ້. ເອົາ ການຖ່າຍທຳເນາະ ໃຫ້ທ່ານຜູ້ຊົມເຫັນທັງໝົດທັງມວນ ຕັ້ງແຕ່ຕົ້ນສຸດປາຍກໍພໍປະມານນັ້ນລະ. ຈາກນີ້ໄປ ຂໍອະນຸຍາດນຳ FC ເນາະ ພາຍໃນຫຼືຕ່າງປະເທດ ຈາກນີ້ໄປແລ້ວກະຢາກໃຫ້ບັນດາທ່ານຜູ້ເປັນພໍ່ເປັນແມ່ເນາະ ກົດໄລ້ກົດແຊກົດກະດິ່ງຕາມໃຫ້ພໍ່ບ້ານພໍ່ເລາະເປັນກຳລັງໃຈເດີເນາະ. ຝົນຕົກຝົນລິນກໍບໍ່ໄດ້ຢູ່ແລ້ວນະ. ຄຳວ່າສະບາຍດີ ສະຫວັດດີ.